ພິທີມອບເຄື່ອງຈັກຕັດຫຍິບໃຫ້ໂຮງຮຽນ ມສ ຊຽງຄູນ ເມືອງແອດ ແຂວງຫົວພັນ ໄດ້ຈັດຂຶ້ນໃນວັນທີ 23 ກັນຍາ 2025 ນີ້ ທີ່ສະໂມສອນຂອງໂຮງຮຽນ ໂດຍເປັນກຽດເຂົ້າຮ່ວມຂອງທ່ານ ມົນທອງ ລຽນຕິຄຸນ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ພາກ ຊາງອິວ ປະທານໂຄງການຟິດ 3000 ສສ ເກົາຫຼີ, ທ່ານ ປັກ ດົງບຸນ ປະທານບໍລິສັດປອງສິນລາວ ພ້ອມດ້ວຍຄະນະການນຳເມືອງແອດ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ເຄື່ອງຈັກຕັດຫຍິບທີ່ນຳມາມອບໃນຄັ້ງນີ້ມີຈຳນວນ 20 ຊຸດ, ເຊິ່ງໄດ້ຮັບທຶນຊ່ວຍເຫຼືອຈາກໂຄງການຟິດ 3000 ສສ ເກົາຫຼີ ປະຈຳລາວ, ລວມມູນຄ່າ 297 ລ້ານກີບ. ຈຸດປະສົງກໍເພື່ອປະກອບສ່ວນເຂົ້າໃນການສຶກສາຮ່ຳຮຽນ, ທັງເປັນການສ້າງອາຊີບຫາລາຍໄດ້ເຂົ້າສູ່ຄອບຄົວໃຫ້ແກ່ນ້ອງນັກຮຽນ. ສຳລັບການຮຽນການສອນ, ທາງໂຮງຮຽນແມ່ນໄດ້ນຳສົ່ງຄູອາຈານໄປຝຶກອົບຮົມຢູ່ບໍລິສັດປອງສິນລາວ ເປັນເວລາ 10 ວັນ ແລະ ໄດ້ເລີ່ມປະຕິບັດການຮຽນການສອນຕັດຫຍິບໄປຕາມໂຄງການຂອງໂຮງຮຽນບາງອອກ, ເຊິ່ງໄດ້ກຳນົດເອົາຊັ້ນຮຽນ ມ.3 ມ.4 ມ.5 ມ.6 ແລະ ມ.7 ເຂົ້າຮຽນມື້ລະ 4 ຊົ່ວໂມງ. ເອົາ ກ່ອນອື່ນເນາະ ຂ້າພະເຈົ້າຕາງໜ້າຄະນະອຳນວຍການໂຮງຮຽນ ມສ ຊຽງຄູນ ຖືວ່າໄດ້ມີຄວາມພາກພູມໃຈ ດີໃຈທີ່ສຸດທີ່ໄດ້ຮັບການຊ່ວຍເຫຼືອຈາກໂຄງການຟິດ 3000 ສສ ເກົາຫຼີ ປະຈຳລາວ ທີ່ໃຫ້ການຊ່ວຍເຫຼືອເຄື່ອງຕັດຫຍິບເປັນຈຳນວນ 20 ເຄື່ອງໃນຄັ້ງນີ້. ໃນໂອກາດນີ້ ຖືວ່າທາງໂຮງຮຽນຂອງພວກເຮົາຊິໄດ້ນຳໃຊ້ເຄື່ອງດັ່ງກ່າວເຂົ້າໃນການຮຽນການສອນ ໂດຍສະເພາະແມ່ນພວກເຮົາຈະເລັງໃສ່ນັກຮຽນຊັ້ນ ມ.6 ມ.7 ໃຫ້ເຂົາເຈົ້າມີພື້ນຖານໃນການຫຍິບໃຫ້ມັນມີຄວາມສົມບູນແບບຂຶ້ນ. ອີກອັນທີສອງ ໃນໂອກາດທີ່ວ່າຊ່ວງໄລຍະວັນເສົາອາທິດ ຫຼືວ່າຊ່ວງໄລຍະພັກຮ້ອນ ພວກເຮົາຍັງຊິໄດ້ປຸກລະດົມພໍ່ແມ່ພີ່ນ້ອງປະຊາຊົນຢູ່ໃນສາມເຂດກຸ່ມບ້ານ ຜູ້ທີ່ມີຄວາມສົນໃຈຢາກມາຮຽນວິຊາຕັດຫຍິບ ທາງໂຮງຮຽນຂອງພວກເຮົາຍິນດີຕ້ອນຮັບ ແລະ ຈະເປີດການຮຽນການສອນແບບພິເສດໃຫ້. ໃນຕອນທ້າຍ, ຄະນະຜູ້ແທນຍັງໄດ້ເຂົ້າຢ້ຽມຊົມຫ້ອງຮຽນຕັດຫຍິບ ແລະ ວິທີຫຍິບເຄື່ອງໃຫ້ແກ່ນ້ອງນັກຮຽນຕື່ມອີກ.